ສະບາຍດີລະ ມື້ນີ້ປະກອບໄດ້ເຄື່ອງມາຣີວິວໃຫ້ລູກຄ້າໄດ້ເບິ່ງລະ. ໂຕນີ້ຊິແມ່ນພັດລົມ MC ນະ MC ປຶນໃໝ່ໆນະ ປະກອບໄດ້ມານີ້ນະ ມາຣີວິວໃຫ້ລູກຄ້າໄດ້ເບິ່ງນະ. ກ້ອງຊິແມ່ນກ້ອງ Discovery ນະ ຂະໜາດຂອງກ້ອງແມ່ນ 3-9x40 ນະ. ກ້ອງ Discovery ໂຕນີ້ມັນຊິເປີດໄດ້ໄຟນະ ປັບໂຕນີ້ມັນຊິເປີດໄດ້ໄຟສີແດງແລ້ວກໍສີຂຽວນະ ແລ້ວກໍໂຕນີ້ປັບສູງກັບຕ່ຳນະ ແລ້ວກໍໂຕນີ້ປັບເບື້ອງຊ້າຍເບື້ອງຂວານະ. ໂຕນີ້ວາວມັນແມ່ນວາວປັບນອກນະ ວາວໃຫຍ່ນະ ຖັງແມ່ນຖັງອາລູນະ ຖັງ 0.42 ນະ. ໂຕນີ້ເລົາຊິແມ່ນເລົາ ZN8 ນະ ZN8 ເລົາເບີ 2 ນະ. ໂຕນີ້ແມ່ນແປດກຽວ ຍາວ 50 ເຊັນນະ. ໂຕນີ້ມັນຊິດຶງມາ ດຶງໄດ້ນະ ຖ້າຜູ້ໃດທີ່ສົນໃຈນະ ແລ້ວກໍຕິດຕໍ່ຫາໄດ້ນະ ມີເກັບເງິນປາຍທາງໃຫ້ນະ. ໂຕນີ້ມັນຊິແມ່ນພັດລົມ K2 ນະ K2 ກ້ອງກໍແມ່ນກ້ອງ Discovery ຄືກັນນະ ຂະໜາດຂອງກ້ອງແມ່ນ 3-9x40 ນະ ປຶນໃໝ່ໆນະ ໂຕນີ້. ໂຕນີ້ວາວມັນຊິແມ່ນວາວປັບໃນນະ ວາວປັບໃນ ຖັງກໍແມ່ນຖັງອາລູນະ ຖັງ 0.42 ນະ. ໂຕນີ້ເລົາຊິແມ່ນເລົາ Exact ນະ Exact 12 ກຽວ ເລົາເບີ 2 ຄືກັນນະ ຍາວ 50 ເຊັນນະ. ມັນຊິມີບັ້ງໃສ່ລູກປືນນະ ບັ້ງໃສ່ລູກປືນ ໃສ່ໄດ້ 11 ລູກນະ. ມັນຊິດຶງໄດ້ແບບນີ້ນະ ດຶງຍາວນະ ແລ້ວມັນຊິຫັກໄດ້ຄືກັນ. ໂຕນີ້ມັນຊິເປັນປືນລົມ M3 ນະ M3 ກ້ອງຊິແມ່ນກ້ອງ BSA ນະ BSA USA ນະ ຂະໜາດຂອງກ້ອງແມ່ນ 4-12x44 ນະ. ໂຕນີ້ຖັງຊິແມ່ນຖັງຄາບອນນະ ຖັງ 0.5 ນະ 0.5. ໂຕນີ້ມັນຊິປັບໄລຍະການຍິງນະ ແລ້ວກໍໂຕນີ້ປັບຕ່ຳກັບສູງນະ. ເບື້ອງນີ້ແມ່ນເບື້ອງຊ້າຍເບື້ອງຂວານະ. ເລົາໂຕນີ້ມັນຊິຍາວ 60 ເຊັນນະ 60 ເຊັນ ແລ້ວກໍໂຕນີ້ກຽວ 12 ກຽວນະ. ໂຕນີ້ມັນຊິມີວາວປັບໃນນະ ວາວປັບນອກມັນຊິບໍ່ມີນະ M3 ໂຕນີ້. ມັນກໍມີບັ້ງໃສ່ລູກປືນຄືກັນນະ ໃສ່ຢູ່ນີ້ນະ. ປືນໃໝ່ໆນະ ຫາປະກອບໄດ້ເລີຍນະ. ຖ້າຜູ້ໃດທີ່ສົນໃຈແລ້ວກໍຕິດຕໍ່ຫາໄດ້ນະ ມີເກັບເງິນປາຍທາງໃຫ້ນະ.